ພີ່ນ້ອງມາກິນເຝີມື້ເຊົ້າໃດ໋ນີ້ນະ 6 ໂມງປາຍ ກິນຢູ່ຕະຫຼາດໂອຊີນີ້ແຫຼະ. ເມື່ອຍ ໄປເຮັດບຸນຢູ່ຊຳເໜືອ ຫາກະມາວານນີ້. ແຈ່ວປາບຳກໍຍັງຂາຍຄືເກົ່າເດີພີ່ນ້ອງເດີ ຍັງບໍ່ທັນໄດ້ເຮັດຄລິບ. ໄປເຮັດບຸນໃຫ້ຫຼານຊາຍຫັ້ນເດ້ ຫຼານຊາຍຫັ້ນຕາຍ ໄປຕໍ່ໄຟໃຫ້ເຂົາເຈົ້າ ໄຟຊັອດຕົກທີ່ສູງມາແລ້ວເສຍຊີວິດ ເສຍຊີວິດແລ້ວລະ ໄປເຮັດບຸນໃຫ້ ເອົາກະດູກໄປເຮັດບຸນຢູ່ຊຳເໜືອ ເຮັດແລ້ວ ສຳເລັດເສັດສິ້ນແລ້ວ. ມື້ນີ້ມາກິນເຝີ. ແຈ່ວປາບຳກໍຍັງຂາຍຄືເກົ່າເດີພີ່ນ້ອງເດີ ຫາບໍ່ທັນໄດ້ເຮັດຄລິບລົງ. ແຈ່ວປາບຳກໍຍັງຂາຍຄືເກົ່າ. ຂອບໃຈເດີທີ່ມາອຸດໜູນ. ແຈ່ວປາບຳ ແຈ່ວປາບຳຊຳເໜືອ ຄົວດອກໄຂ່ທອງ ເກັບປາຍທາງເດີພີ່ນ້ອງເດີ. ກິນເຝີມາໂຄສະນາແຈ່ວປາບຳ ຢ່າມັນເນາະ. ຝາກເຖິງພີ່ນ້ອງເມືອງລຽດເດີ ເມືອງວຽງໄຊ ແຂວງຫົວພັນເດີ ທຸກໆຄົນ ພີ່ນ້ອງຊຳເໜືອເຮົາ ທົ່ວແຂວງຫົວພັນ ຜູ້ໃດຢູ່ທາງວຽງ ໄທຊຳເໜືອເຮົາຫັ້ນລະ. ຈົດຈຳໄດ້ເດີ ແຈ່ວປາບຳຊຳເໜືອ ຄົວດອກໄຂ່ທອງ ບໍ່ລຳມີສາຍພູຊຳ. ໃຜສົນໃຈແຈ່ວ ກິນເຝີໂຄສະນາແຈ່ວ ໃຜສົນໃຈແຈ່ວຫັ້ນນະ ທັກມາຕາມເບີຫັ້ນແຫຼະ ເບີວັອດແອັບຫັ້ນແຫຼະ ໃຫ້ຂໍ້ມູນມາ ສຳລັບທີ່ວ່າສົນໃຈຫັ້ນນະ. ເຮົາບໍ່ໄດ້ເຮັດລະບົບດູດຕອບຄອມເມັນຫັ້ນນະ ຕອບນັ້ນຫັ້ນນະ ເວົ້າອັນນີ້ແຫຼະ ເພາະວ່າເຮົາຫັ້ນບໍ່ໄດ້ເປັນຄົນໂດ່ງຄົນດັງ ບໍ່ໄດ້ຊິທັນສະໄໝປານນັ້ນຫັ້ນນະ ວ່າຊັ້ນຊະ. ຄັນວ່າຊິເອົາຈັກປຸກ ຈັກປຸກຊະນິດໃດລະ ສັ່ງມາເລີຍ ສັ່ງມາເລີຍ. ທີ່ຢູ່ອະນຸສິດບໍ່ຮຸ່ງອະລຸນນະ ເຫຼືອຕ່ຳແຕ່ສາຂາໃດ ເບີໂທມາລະຝາກໃຫ້ເດີພີ່ນ້ອງເດີ. ສຳເລັດເສັດສິ້ນເຮັດບຸນເຮັດທານໃຫ້ລູກໃຫ້ຫຼານຢູ່ບ້ານເມືອງລຽດ. ຂອບມົກຂອບໃຈເດີພີ່ນ້ອງ ບ້ານໃຕ້ບ້ານເໜືອ ໂດຍສະເພາະບ້ານເມືອງລຽດ ມາຊ່ອຍແຕ່ງໝາກຄົວກິນຕ່າງໆ ຂອບໃຈຫຼາຍໆ. ໃຫ້ຢູ່ດີມີແຮງເດີພີ່ນ້ອງເດີ. ໃຫ້ຢູ່ດີມີແຮງ ຊື້ໄດ້ຂາຍໝານ. ສະຫຼຸບແລ້ວແຈ່ວກໍຍັງຂາຍຄືເກົ່າ. ມ່ວນເມືອງຊຳເໜືອ ພົບໝູ່ພົບຄູ່ ພົບສ່ຽວພົບຫາ ແຕ່ເຈີຍັງໜ້ອຍພຸ້ນລະ ເຫິງໆກໍຈັ່ງໄດ້ໄປເທື່ອໜຶ່ງ. ກິນເຝີ. ຜູ້ໃດສົນໃຈແຈ່ວປາບຳ ຊຳເໜືອຄົວດອກຂາວທອງ ທັກມາເດີພີ່ນ້ອງເດີ. ເອົາ ຄລິບມັນຊິຍາວ ບາຍບາຍ.